ສະບາຍດີພີ່ນ້ອງສູ່ຜູ້ສູ່ຄົນເນາະ, ມື້ນີ້ຂ້າພະເຈົ້າກໍບໍ່ມີຫຍັງຫຼາຍເນາະ, ກໍຈະມາແນະນຳແອັບດາວໂຫຼດວິດີໂອຈາກຢູທູບ ດ້ວຍແອັບທູບເມດນັ້ນເອງເນາະ. ແອັບນີ້ເປັນແອັບທີ່ສາມາດດາວໂຫຼດວິດີໂອຈາກຢູທູບໄດ້ງ່າຍໆເນາະ, ເຊິ່ງແອັບນີ້ຈະຫາດາວໂຫຼດຕິດຕັ້ງຈາກເພລສະໂຕແມ່ນບໍ່ມີເນາະ, ຈະບໍ່ມີໃນເພລສະໂຕເລີຍແອັບນີ້ເນາະ. ຖ້າຈະຕິດຕັ້ງຕ້ອງດາວໂຫຼດຕິດຕັ້ງຈາກກູເກີນເທົ່ານັ້ນເນາະ. ໄປເບິ່ງວິທີການດາວໂຫຼດ ແລະ ຕິດຕັ້ງແອັບກັນເລີຍເນາະພີ່ນ້ອງ. ອັນດັບທຳອິດເຮົາກໍກົດເຂົ້າໄປທີ່ແອັບເບຣົາເຊີອິນເທີເນັດເນາະ ຫຼືວ່າກົດເຂົ້າໄປທີ່ແອັບໂຄຣມກໍໄດ້ເນາະ, ແຕ່ວ່າຂ້າພະເຈົ້າຈະກົດເຂົ້າໄປທີ່ແອັບເບຣົາເຊີອິນເທີເນັດເນາະ, ກົດເຂົ້າໄປເລີຍ. ກົດເຂົ້າມາແລ້ວກໍກົດພິມຄົ້ນຫາຄຳວ່າທູບເມດເນາະ, ທູບເມດເນາະ. ພິມຄຳວ່າທູບເມດ ເຮົາກໍກົດເອົາເລີຍກໍໄດ້, ແລ້ວເຮົາກໍເລື່ອນລົງມາເນາະ ຫຼືຊິກົດເບິ່ງຮູບມັນກ່ອນກໍໄດ້ນີ້, ກົດເບິ່ງຮູບ ຄົ້ນຫາຮູບ. ໜ້າຕາມັນຊິເປັນແບບນີ້ເນາະ, ແຕ່ຂ້າພະເຈົ້າຈະໂຫຼດເອົາເວີຊັນລ່າສຸດ, ເວີຊັນລ່າສຸດນີ້ເດີພີ່ນ້ອງ, ກົດໂຫຼດເອົາ ໂຫຼດຕິດຕັ້ງເອົາໂຕນີ້ເດີນີ້, ກົດເຂົ້າໄປເວີຊັນລ່າສຸດປຶບ ກົດເຂົ້າມາໜ້າຕາມັນຊິເປັນແບບນີ້ເນາະ, ເຮົາກໍກົດດາວໂຫຼດເລີຍເນາະ. ກົດດາວໂຫຼດ. ກຳລັງດາວໂຫຼດ. ຖ້າຈັກໜ່ອຍເນາະ. ດາວໂຫຼດເສັດແລ້ວ ເຮົາກໍໄປເປີດໄຟລ໌ທີ່ໄຟລ໌ສ່ວນຕົວເນາະ, ເປີດໄຟລ໌ສ່ວນຕົວ ແລ້ວເຮົາກໍກົດເຂົ້າໄປທີ່ອຸປະກອນ ແລ້ວເຮົາກໍກົດເຂົ້າໄປທີ່ດາວໂຫຼດເນາະ, ໂຟລເດີດາວໂຫຼດ, ກົດເຂົ້າມາທີ່ໂຟລເດີດາວໂຫຼດແລ້ວ ເຮົາຈະເຫັນທູບເມດເນາະ, ເຮົາກໍກົດເຂົ້າໄປທູບເມດເລີຍ ແລ້ວກໍກົດເຂົ້າທີ່ການຕັ້ງຄ່າ ແລ້ວກໍກົດເປີດແຫຼ່ງທີ່ໄມ່ຮູ້ຈັກເນາະ. ຖ້າເຮົາບໍ່ເປີດໂຕນີ້ ເຮົາຈະບໍ່ສາມາດຕິດຕັ້ງແອັບໂຕນີ້ໄດ້ເນາະ, ເຮົາຕ້ອງກົດເປີດອັນນີ້ເນາະ. ປຶບ ກົດຕົກລົງເລີຍ ແລ້ວກົດຕິດຕັ້ງເລີຍເນາະພີ່ນ້ອງ, ກົດຕິດຕັ້ງ. ຖ້າຈັກໜ່ອຍເນາະ ມັນອາດຈະຊ້າແດ່. ຫຼັງຈາກຕິດຕັ້ງແລ້ວເນາະ ເຮົາກໍກົດເປີດບ່ອນນີ້ເລີຍກໍໄດ້ ຫຼືວ່າຈະໄປເປີດທີ່ແອັບ ໜ້າແອັບກໍໄດ້ເນາະ. ເຮົາໄປກົດທີ່ນີ້ເລີຍ ນີ້ ກົດເຂົ້າໄປທີ່ທູບເມດເລີຍເນາະ, ກົດເຂົ້າໄປເລີຍ. ກົດເຂົ້າມາແລ້ວ ມັນຈະຂຶ້ນແບບນີ້ເນາະ. ຈັກໜ່ອຍ ແປັບໜຶ່ງພີ່ນ້ອງ, ກົດເຂົ້າໃໝ່ ປຶບ ຕົກລົງ ກົດຕົກລົງ ກົດອະນຸຍາດ ກົດອະນຸຍາດໂລດ ປຶບ ກົດອະນຸຍາດເສັດແລ້ວກໍກົດປິດອັນນີ້ເລີຍເນາະ, ປິດປຸ່ມລຸ່ມສຸດເນາະ. ປຶບ ເສັດແລ້ວເຮົາກໍກົດຕາມມັນບອກເນາະ. ປຶບ ກົດອອກ. ບາດນີ້ຂ້າພະເຈົ້າຈະກົດໂຫຼດເພງສັກເພງໃຫ້ພີ່ນ້ອງໄດ້ເບິ່ງເນາະ. ກໍຈະເອົາເພງເຈົ້າຄືລົມຫາຍໃຈເນາະ, ກໍພິມຫາເລີຍ. ຢາກໄດ້ເພງຫຍັງກໍພິມຫາເພງນັ້ນເນາະ. ກໍກົດເຂົ້າມາແລ້ວປຶບ ຂ້າພະເຈົ້າຈະເອົາເພງນີ້ເລີຍ ເຈົ້າຄືລົມຫາຍໃຈນີ້ເນາະ ຂອງສາຍຝົນເນາະ. ເຮົາກໍກົດເຂົ້າໄປໝ່ອງເພງເລີຍ. ກົດເຂົ້າມາເພງແລ້ວ ກົດເຂົ້າມາເພງແລ້ວ ເຮົາກໍກົດບ່ອນລູກສອນແດງໆນີ້ ກົດບ່ອນລູກສອນແດງໆທາງລຸ່ມຂວາມືນີ້ເນາະ, ຈີ້ມເຂົ້າໄປເລີຍເນາະ. ກົດເຂົ້າໄປເລີຍ ມັນຈະປຶບໃຫ້ເຮົາເລືອກ ມັນຈະໃຫ້ເຮົາເລືອກຂະໜາດວິດີໂອວ່າຈະເອົາຂະໜາດໃດ ຫຼືໃຜຕ້ອງການຂະໜາດໄຟລ໌ໃຫຍ່ກະ ຂະໜາດໄຟລ໌ໃຫຍ່ກະກົດເອົາເລີຍ. ໃຜຕ້ອງການ MP3 ກະກົດເອົາ MP3 MP3 ຈະຢູ່ລຸ່ມສຸດເນາະ ສຽງ MP3 ນີ້ເນາະ. ແຕ່ຂ້າພະເຈົ້າຈະໂຫຼດເປັນວິດີໂອໃຫ້ພີ່ນ້ອງໄດ້ເບິ່ງເນາະ ເອົາ 640 ຄູນ 360 ເນາະ ເລືອກເອົາໂຕນີ້ເລີຍ. ແຕ່ໃຜຢາກເລືອກເອົາອັນໃດກະເລືອກ ແຕ່ວ່າຂ້າພະເຈົ້າຈະເອົາຂະໜາດນີ້ເນາະ ວິດີໂອຂະໜາດນີ້. ແລ້ວເຮົາກະກົດບ່ອນລູກສອນສີແດງຄືເກົ່າເນາະ ປຶບ ເທົ່ານີ້ມັນກະດາວໂຫຼດແລ້ວເນາະ ປຶບ ນີ້ ເທົ່ານີ້ມັນກະດາວໂຫຼດແລ້ວ ກຳລັງດາວໂຫຼດ. ຖ້າມັນດາວໂຫຼດເສັດຈັກໜ່ອຍເນາະພີ່ນ້ອງ. ດາວໂຫຼດເສັດແລ້ວ ເສັດແລ້ວ ບາດນີ້ເຮົາໄປກົດເບິ່ງທີ່ແກລລີ ຫຼືວ່າກົດເບິ່ງທີ່ໂຟນເດີກະໄດ້ເນາະ. ນີ້ດາວໂຫຼດນີ້ ດຽວໆ ແປັບໜຶ່ງເດີພີ່ນ້ອງ ກົດເບິ່ງ ບໍ່ເຫັນ ໄປກົດເບິ່ງຢູ່ໝ່ອງແກລລີກະໄດ້ເນາະ ກົດເບິ່ງໝ່ອງແກລລີ ປຶບ ນີ້ ມັນກະດາວໂຫຼດໄດ້ແລ້ວເນາະພີ່ນ້ອງ. ເຮົາກະກົດຟັງເບິ່ງເລີຍວ່າມັນໄດ້ບໍ່. ງ່າຍໆ ພີ່ນ້ອງ ລອງເຮັດເບິ່ງເນາະ. ສຳລັບຜູ້ໃດທີ່ວ່າຍັງບໍ່ທັນຮູ້ວິທີ ກະເຮັດຕາມຂ້າພະເຈົ້າເບິ່ງ. ຄົນໃດທີ່ວ່າຮູ້ວິທີກະບໍ່ວ່າກັນເນາະ, ອາດຈະມີຫຼາຍຄົນອາດຈະຍັງບໍ່ຮູ້ ບາງຄົນອາດຈະຮູ້ແລ້ວເນາະ. ໂອເຄເນາະພີ່ນ້ອງເນາະ, ສ່ຳນັ້ນລະເນາະ. ຂໍຂອບໃຈຫຼາຍໆ. ເບິ່ງວິດີໂອແລ້ວກະຢ່າລືມຊ່ອຍກົດຕິດຕາມແດ່ເດີ ເພື່ອໃຫ້ເຮົາມີກຳລັງໃຈເນາະ ເຮັດວິດີໂອໃໝ່ໆເນາະ.